ສະບາຍດີທຸກຄົນເນາະ ຕອນນີ້ບ່າວບົວຄຳກໍໄດ້ມາຢ້ຽມຢາມອາຈານເນາະ ທັງ ຜອ ຫົວໜ້າ ສີສຸພັນເຮົາ ຢູ່ທີ່ໜອງສາໃຫຍ່ເນາະ ທີ່ເມືອງສາລະວັນ ແຂວງສາລະວັນເຮົາ ພີ່ນ້ອງ. ມື້ນີ້ກໍດີໃຈຫຼາຍ ໄດ້ມາຊ່ວຍອາຈານນັ້ນເຮັດຄອກແບ້ເນາະ. ນີ້ພີ່ນ້ອງເຮົາມາເບິ່ງນຳກັນເນາະ. ອັນນີ້ແມ່ນສະຖານທີ່ເຮືອນລາວ ງາມພີ່ນ້ອງເນາະ. ບ່າວບົວຄຳກໍໄດ້ມາເບິ່ງສະຖານທີ່ກວ້າງ ຖືວ່າດິນຂອງລາວມີທັງໝົດໃນ 5 ເຮັກຕາເນາະ. ມີສວນໝາກໄມ້ທີ່ລາວປູກປະສົມປະສານ ມີຫຼາຍຢ່າງເນາະ. ມີວິວງາມໆ ພີ່ນ້ອງ ທຳມະຊາດ ດາວສີ. ສະນັ້ນເຮົາໄປເບິ່ງສະຖານທີ່ທີ່ລາວອະນຸລັກໄວ້ ກໍມີຫຼາຍປະເພດພີ່ນ້ອງ. ໄອ້ໜອງສາໃຫຍ່ ແລະ ມື້ນີ້ຊິໄດ້ໄປເຮັດເຮືອນແບ້ເນາະ ທາງຫົວໜ້າເພິ່ນວ່າຊິເຮັດເຮືອນແບ້ມື້ນີ້. ສະນັ້ນ ທັງພີ່ທັງນ້ອງເຮົາມາເບິ່ງນີ້ ໂອ້ຍ ທຳມະຊາດສວນລາວງາມໆ ພີ່ນ້ອງ. ອັນນີ້ວິວທຳມະຊາດສົດໆ ເດີພີ່ນ້ອງເດີ. ຜູ້ໃດຢາກມາຫຼິ້ນມາທ່ຽວເນາະ ຫຼືວ່າຢາກມາຊ່ວຍວຽກ ລາວມີໜອງສານີ້ປະມານ 10 ປາຍໜອງເນາະ ແລ້ວກໍມີຄອກເປັດໜຶ່ງຄອກ ມີຄອກໝູ ຄອກໄກ່ ຄອກແບ້ ຄອກງົວເນາະ. ຖືວ່າອະລັງການເລີຍພີ່ນ້ອງ. ຖືວ່າມູນຄ່າລາວເຮັດນີ້ໝົດຢູ່ 2-3 ຕື້ພີ່ນ້ອງ. ໜອງສາຕົວນີ້ ປະມານ ມື້ນີ້ມາຊ່ວຍອາຈານເພິ່ນ ອັນນີ້ກໍດີໃຈຫຼາຍ. ອັນນີ້ຕົ້ນໝາກເດື່ອພີ່ນ້ອງ ໂອ້ ກິນໝາກກິນສົມ. ຖືວ່າທາງນີ້ມີໜອງສາປະສົມປະສານເນາະ ຫຼາຍໜອງ ແລ້ວກະມີບໍ່ລ້ຽງກົບ ບໍ່ລ້ຽງປາ ລ້ຽງໝູ. ນີ້ໃຫ້ພີ່ນ້ອງເຮົາມາເບິ່ງເລີຍ. ອັນນີ້ວິທີການ ຖືວ່າການສະຫງວນໝາກ ຖືວ່າໄດ້ລ້ຽງຫຼາຍຢ່າງ. ນີ້ທາງອາຈານເພິ່ນຊິຕັດເຮືອນແບ້ນີ້. ອັນນີ້ມືສ້າງກໍຄືອາຈານວົງເພິ່ນ. ປ່ຽນບໍ່ຕິດມື້ນີ້ ແຕ່ນັ້ນເດ້ ແຕ່ລະ. ດຽວເຮົາຈະພາພີ່ນ້ອງເຮົາໄປເບິ່ງອັນນັ້ນ ຟາມໝູອາຈານເພິ່ນ ແຕ່ຊິນຳເອົາແບບແຜນໄປເຮັດ. ກ່ອນຊິເຮັດຕ້ອງມີທຶນມາກ່ອນເດ້ພີ່ນ້ອງ. ນີ້ຟາມໝູເນາະ ຟາມໝູໃຫຍ່ອະລັງການພີ່ນ້ອງ. ມີໝູພັນ ໝູຈີດ ມີໝູປ່າ ຖືວ່າກວ້າງຫຼາຍພີ່ນ້ອງ. ສະນັ້ນ ບ່າວບົວຄຳກໍໄດ້ມາເຫັນວິທີການລ້ຽງໝູ. ສະນັ້ນແຫຼະ ຂໍຂອບອົກຂອບໃຈເນາະ ທີ່ໄດ້ມາຊົມວິວສວນໝາກໄມ້ອາຈານເພິ່ນເນາະ ກໍຖືວ່າດີອົກດີໃຈຊຸດນີ້.